ສະບາຍດີອາຈານເນາະ ຊື່ຖາຜູ້ໄທຜູ້ຍາເນາະ ມື້ນີ້ຊິມາສາທິດວິທີການເອົາອາການຊີວິດຄົນເຈັບເນາະ. ສະບາຍດີອ້າຍ ນ້ອງຊິມາແທກໃບອອກອຸນຫະພູມມາເດີ ເອົາອາການຊີວິດ ບໍ່ຕ້ອງຄິດຫຍັງຫຼາຍເດີອ້າຍ ທຳໃຈຊື່ໆ. ມາຮອດນີ້ເຮົາຊິທຳການລ້າງມືເນາະ ຫ້າຂັ້ນຕອນ. ລ້າງມືແລ້ວ ເຮົາຕ້ອງໃສ່ຖົງມືແລ້ວ ຕອນນີ້ໃສ່ຖົງມື ເຮົາຊິມາເອົາສຳລີເນາະ. ເປີດແອນີ້ເພາະ ຈັກ ຈອຍທີ່ຖາມໄຖ່ ໄປເປີດ ເປີດ. ໃຫ້ມັນໄດ້ພຸ້ນເດ້ ຖ່າຍໄກ. ແນບທີ່ໃຫ້ໄວ້ໄດ້ເລີຍ. ພວກເຮົາເລືອກໃຫ້ມັນຢູ່ຫ່າງຂຶ້ນມາຈາກຄໍປັບປະມານ 3 ຊັງຕີແມັດເນາະ. ຊົນເຜົ່າ ຍັງເສຍນີ້ ດຽວຜົມຖ່າຍກ່ອນ ດຽວຈຶ່ງຖ່າຍ. ເສື້ອເຈົ້າເດ້ ຂ້ອຍຢືມ ເສື້ອຂ້ອຍເອົາໄວ້ເດີ ເປື້ອນ. ເປື້ອນເບິດ. ຊິບອກຄ່າອຸນຫະພູມແມ່ນ 36 ອົງສາເນາະ ແລ້ວກະການເຕັ້ນຂອງກຳມະຈອນແມ່ນ 60 ຫາ 80 ແລ້ວກະອາການຫາຍໃຈແມ່ນ ຂອງລາວແມ່ນ 18 ຫາ 20 ແລ້ວກະອັນກຳມະຈອນເລືອດແມ່ນ 90/120. ເພາະວ່າຂັ້ນຕອນນ້ອງຂໍແລ້ວເດີ ອ້າຍເດີ ຂອບໃຈ ໃຫ້ຄວາມຮ່ວມມືເດີ ຂອບໃຈ.